ກັບເຂົ້າມາສູ່ຂ່າວພວກຂັ້ນຕໍ່ ມາເບິ່ງກັນທີ່ຂ່າວ ເມືອງຊະນະສົມບູນ ຈັດກອງປະຊຸມສະຫຼຸບການຄຸ້ມຄອງໄພພິບັດປະຈຳປີ 2025 ແລະ ວາງທິດທາງແຜນການຮັບມືປີ 2026. ວັນທີ 16 ກໍລະກົດ 2026 ນີ້ ເມືອງຊະນະສົມບູນໄດ້ຈັດກອງປະຊຸມສະຫຼຸບວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ກຳນົດທິດທາງແຜນການປະຈຳປີ 2026 ຂຶ້ນ ຢູ່ທີ່ສະໂມສອນຂອງເມືອງ, ໃຫ້ກຽດເປັນປະທານຂອງທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງຂັ້ນເມືອງ, ໂດຍມີທ່ານ ລຳພອນ ທຳມະວົງຄຳ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ, ທ່ານ ສອນໄຊ ກໍລະກັນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ. ພ້ອມນີ້ຍັງມີບັນດາທ່ານຫົວໜ້າກົມກອງ, ຫ້ອງການອ້ອມຂ້າງເມືອງ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ຄະນະກຳມະການປົກຄອງຕາແສງ ຕະຫຼອດຮອດອົງການປົກຄອງບ້ານທົ່ວເມືອງຊະນະສົມບູນເຂົ້າຮ່ວມ. ພາຍຫຼັງທີ່ທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ກ່າວໄຂກອງປະຊຸມຢ່າງເປັນທາງການແລ້ວ, ໂອກາດນີ້ ທ່ານ ສຸຂີ ອຸດົມຄະຕິ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຜ່ານການຕິດຕາມ ແລະ ເກັບກຳຂໍ້ມູນຕົວຈິງໃນປີ 2025 ທີ່ຜ່ານມາ, ເມືອງຊະນະສົມບູນໄດ້ຮັບຜົນກະທົບຈາກເຫດການໄພພິບັດລົມພາຍຸພັດເຮືອນ, ເຮັດໃຫ້ເຮືອນຊານຂອງປະຊາຊົນໄດ້ຮັບຄວາມເສຍຫາຍ ແລະ ເປ່ເພ, ລວມມີ 18 ຄອບຄົວ, 18 ຫຼັງຄາເຮືອນ, ມີຈຳນວນຄົນໄດ້ຮັບຜົນກະທົບທັງໝົດ 85 ຄົນ, ຍິງ 38 ຄົນ, ຄິດເປັນມູນຄ່າເສຍຫາຍທັງໝົດ 796,950,000 ກີບ. ໄພພິບັດນ້ຳຖ້ວມເກີດຂຶ້ນທັງໝົດສາມຄັ້ງ, ມີ 20 ບ້ານ, ມີຄອບຄົວປະຊາຊົນໄດ້ຮັບຜົນກະທົບ 1,062 ຄອບຄົວ, ມີຈຳນວນຄົນ 3,849 ຄົນ, ຍິງ 2,481 ຄົນ. ໃນນີ້ເນື້ອທີ່ນາຂອງປະຊາຊົນຖືກນ້ຳຖ້ວມທັງໝົດ 1,043.23 ເຮັກຕາ ແລະ ເນື້ອທີ່ນາທີ່ໄດ້ຮັບຄວາມເສຍຫາຍມີ 333.6 ເຮັກຕາ. ເກີດເຫດດິນເຈື່ອນໃສ່ເຮືອນປະຊາຊົນໜຶ່ງຄອບຄົວ, ຈຳນວນຄົນຫ້າຄົນ, ຍິງສາມຄົນ, ລວມມູນຄ່າເສຍຫາຍທັງໝົດ 73 ລ້ານກີບ ແລະ ເກີດເຫດໄຟໄໝ້ເຮືອນພໍ່ແມ່ປະຊາຊົນ, ຮ້ານຂາຍເຄື່ອງຍ່ອຍ, ຮ້ານສ້ອມແປງລົດ ແລະ ກຸຕິວັດ ຢູ່ຫ້າບ້ານຄື ບ້ານສະພາຍ, ບ້ານງິ້ວ, ບ້ານອອກເມືອງ, ບ້ານໜອງຫອຍ ແລະ ບ້ານໂຊໂລໃຫຍ່, ມີເຮືອນປະຊາຊົນໄດ້ຮັບຄວາມເສຍຫາຍ 100 ສ່ວນຮ້ອຍ ຈຳນວນຫົກຄອບຄົວ, ລວມມູນຄ່າເສຍຫາຍທັງໝົດ 3 ຕື້ກວ່າກີບ ແລະ ກຸຕິວັດເສຍຫາຍຄິດເປັນມູນຄ່າ 18 ລ້ານ 3 ແສນກີບ. ເພື່ອເປັນການກະກຽມຄວາມພ້ອມ ແລະ ເພີ່ມທະວີມາດຕະການຮັບມືກັບເຫດການໄພພິບັດທີ່ອາດຈະເກີດຂຶ້ນໃນປີ 2026 ນີ້, ປັດຈຸບັນຄະນະກຳມະການຄຸ້ມຄອງໄພພິບັດເມືອງຊະນະສົມບູນ ໄດ້ວາງແຜນງານຈຸດສຸມຢ່າງຮັດກຸມ ເປັນຕົ້ນແມ່ນ ການແຕ່ງຕັ້ງຄະນະກຳມະການຊີ້ນຳລວມ ແລະ ແຕ່ງຕັ້ງອະນຸກຳມະການເຝົ້າລະວັງໃນຈຸດທີ່ມີຄວາມສ່ຽງສູງ ເພື່ອກະກຽມຄວາມພ້ອມໃນການປ້ອງກັນ, ການຮັບມື ແລະ ການຕອບໂຕ້ສຸກເສີນໃຫ້ທ່ວງທັນ. ຄຽງຄູ່ກັນນັ້ນ ຍັງໄດ້ກຳນົດຈຸດປອດໄພເພື່ອຈັດສັນເປັນບ່ອນຍົກຍ້າຍປະຊາຊົນ, ຊັບສິນ ແລະ ສັດລ້ຽງຂອງພໍ່ແມ່ປະຊາຊົນໃນຍາມສຸກເສີນ, ພ້ອມທັງເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ຕິດຕາມຂ່າວພະຍາກອນອາກາດຈາກສື່ມວນຊົນຕ່າງໆ ພາຍໃນ ແລະ ຕ່າງປະເທດຢ່າງໃກ້ຊິດ, ເພື່ອເຮັດໜ້າທີ່ກະຈາຍຂ່າວ ແລະ ແຈ້ງເຕືອນໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ກະກຽມຕົວລ່ວງໜ້າໂດຍໄວ, ລວມທັງມາດຕະການຕອບໂຕ້ ແລະ ຟື້ນຟູອື່ນໆອີກດ້ວຍ. ພະນັກງານລັດຖະກອນແນວລາວສ້າງຊາດແຂວງຈຳປາສັກ ເກົ້າເມືອງ ໜຶ່ງນະຄອນ ທົ່ວແຂວງ ໄດ້ຮັບການຝຶກອົບຮົມຄວາມຮູ້ພື້ນຖານໃນການຂຽນຂ່າວ. ວັນທີ 17 ກໍລະກົດ 2026 ຄະນະກຳມະການແນວລາວສ້າງຊາດແຂວງຈຳປາສັກ ໄດ້ຈັດກອງປະຊຸມຝຶກອົບຮົມຄວາມຮູ້ພື້ນຖານໃນການຂຽນຂ່າວໃຫ້ແກ່ພະນັກງານລັດຖະກອນແນວລາວສ້າງຊາດແຂວງ ເກົ້າເມືອງ ໜຶ່ງນະຄອນ. ຊຸດອົບຮົມຈັດຂຶ້ນຢູ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ໂດຍການເປັນປະທານຂອງທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງ, ມີທ່ານນາງ ບົວສອນ ພິມມະເສນ ຫົວໜ້າຂະແໜງໂຄສະນາຂ່າວສານແນວລາວສ້າງຊາດແຂວງ ພ້ອມດ້ວຍວິທະຍາກອນ ແລະ ສຳມະນາເຂົ້າຮ່ວມ. ທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງ ມີຄຳເຫັນວ່າ